ເນື່ອງໃນຂໍ້ສອບເສັງຈົບ 3 ໝູ່ 7 ແຜກສາກ ແລະ ມຊ ເນາະ ກໍຄືໂຈດຈະໃຫ້ມາວ່າຈາກສົມຜົນປະຕິກິລິຍາຕໍ່ໄປນີ້ເນາະ ຊຶ່ງເປັນຖາ S ເປັນຖາແຂງ ແລະ Y ເທົ່າກັບ Z ເປັນຖາຜະລິດຕະພັນເນາະ ຢູ່ພາວະດຸ່ມດ່ຽມ ໂດຍຄວາມເຂັ້ມຂຸ້ນຂອງຖາ S ແມ່ນເທົ່າ 0.1 ໂມນຕໍ່ລິດ ແລະ Y ແມ່ນເທົ່າກັບ 0.5 ໂມນຕໍ່ລິດ. ຖ້າຄ່າຄົງທີ່ດຸ່ມດ່ຽມ Kc ເທົ່າ 0.64 ເນາະ ຖາມວ່າຄວາມເຂັ້ມຂຸ້ນຂອງ Z ມີຄ່າເທົ່າໃດ? ຄຳຕອບທີ່ໃຫ້ມາຈະເປັນ ກ ຂ ຄ ງ ໃຫ້ເຮົາເລືອກເນາະ. ພວກນ້ອງຢາກແກ້ໂຈດຂໍ້ນີ້ໄດ້ ພວກນ້ອງຕ້ອງຮູ້ຈັກພື້ນຖານຂອງສູດເນາະ ກໍຄືເຮົາຈະມີສົມຜົນປະຕິກິລິຍາວ່າ A B ເປັນຖາຕັ້ງຕົ້ນເນາະ ເກີດປະຕິກິລິຍາກັນຈະໄດ້ C D ເປັນຖາຜະລິດຕະພັນ. ຄ່າຄົງທີ່ K ນີ້ຈະຂຽນດ້ວຍຜົນຄູນຂອງຜະລິດຕະພັນພ້ອມດ້ວຍຍົກກຳລັງເນາະ ສ່ວນໃຫ້ກັບຜົນຄູນຂອງຖາຕັ້ງຕົ້ນ ຜົນດ້ວຍຍົກກຳລັງຄືກັນ. ແລະ ຄ່າ Kc ນີ້ແມ່ນຈະເທົ່າກັບຄວາມເຂັ້ມຂຸ້ນຂອງແຕ່ລະຖາມູນທີ່ເປັນຜະລິດຕະພັນເນາະ ສ່ວນໃຫ້ກັບຕັ້ງຕົ້ນ ແລະ ຍົກກຳລັງຕາມຈຳນວນໂມນ ຫຼື ສຳປະສິດທີ່ຢູ່ທາງໜ້າເນາະ. ອັນນີ້ແມ່ນຄວາມເຂັ້ມຂຸ້ນ. ຄວາມດັນກໍຄືກັນ PP ຂອງ C ຂອງ D ເປັນຜະລິດຕະພັນ ສ່ວນໃຫ້ກັບ PA PB ເປັນຖາຕັ້ງຕົ້ນເນາະ ຍົກກຳລັງຕາມສຳປະສິດ ຫຼືວ່າຈຳນວນໂມນທີ່ຢູ່ທາງໜ້າ CD AB ຕົວນ້ອຍໃສ່ເນາະ. ແລະ ອີກກໍລະນີໜຶ່ງທີ່ພວກນ້ອງຈະຕ້ອງຈື່ເລີຍໃນການຂຽນຄ່າ K ນີ້ແມ່ນຖາທີ່ບໍ່ນຳມາຂຽນຄ່າ K ເນາະ ແມ່ນ ໜຶ່ງ ແມ່ນຈະເປັນຖາແຫຼວບໍລິສຸດ ກໍຄື L ສັນຍະລັກດ້ວຍ L ຕົວນີ້ເນາະ ແລະ ສອງ ຈະເປັນຖາແຂງ ກໍຄື S ສັນຍະລັກດ້ວຍ S ແມ່ນເຮົາຈະບໍ່ນຳມາຂຽນເດີ ໃນການຂຽນສົມຜົນສະແດງຄ່າຄົງທີ່ດຸ່ມດ່ຽມ Kc ຫຼື Kp. ແລະ ເຮົາມາເບິ່ງຢູ່ໃນສົມຜົນປະຕິກິລິຍາດັ່ງກ່າວ ນັ້ນກໍຄື S ປະຕິກິລິຍາກັບ Y ຈະໄດ້ Z ເປັນຖາຜະລິດຕະພັນ ແຕ່ວ່າໃນຖາ S ມັນກໍຈະເປັນຖາແຂງເນາະ ກໍຄືສັນຍະລັກດ້ວຍຕົວ S ນ້ອຍນີ້ ແລະ ເຮົາຈະບໍ່ນຳມາຂຽນຄ່າຄົງທີ່ Kc ເນາະ ເຮົາຈະຂຽນໄດ້ຄ່າຄົງທີ່ Kc ໄດ້ເຊັ່ນວ່າ Kc ຈະເທົ່າກັບເນາະ ເປັນ Z ຄວາມເຂັ້ມຂຸ້ນຂອງ Z ທັງໝົດກຳລັງສອງເນາະ ສ່ວນໃຫ້ກັບຄວາມເຂັ້ມຂຸ້ນຂອງ Y ທັງໝົດກຳລັງສອງເລີຍເນາະ ໂດຍເຮົາຈະບໍ່ໄດ້ຂຽນ S ໃສ່ເນາະ. ນ້ອງກໍແຖມຄ່າເຂົ້າໄປ ຫຼື ຈຶ່ງຖອນກໍໄດ້ ຫຼື ຈະຖອນກໍຈຶ່ງແຖມເນາະ. ເຮົາຈະຖອນເອົາ Z ກຳລັງສອງ ຈະເທົ່າກັບຄ່າ Kc ເນາະ ຄູນໃຫ້ກັບ Y ທັງໝົດກຳລັງສອງນີ້ ແລະ ແຖມຄ່າເຂົ້າໄປເລີຍເນາະ Kc ເທົ່າກັບເທົ່າໃດ? 0.6 ແມ່ນບໍ່? ຢູ່ເທິງນີ້ເນາະ ແຖມຄ່າເຂົ້າໄປ 0.64 ຄູນໃຫ້ກັບຄວາມເຂັ້ມຂຸ້ນຂອງ Y ຈະເປັນ 0.5 ເນາະ 0.5 ທັງໝົດກຳລັງສອງ ແຕ່ເຮົາຕ້ອງການແມ່ນບໍ່ເປັນກຳລັງສອງເນາະ ອາຈານກໍເລີຍເອົາຮາກຂັ້ນສອງຂອງທັງສອງພາກເນາະ. ໃນນີ້ ຮາກຂັ້ນສອງຂອງ 0.64 ກໍຈະເປັນ 0.8 ເນາະ ແລະ ຮາກຂັ້ນສອງຂອງ 0.5 ເປັນ 0.5 ເລີຍ ເພາະວ່າມັນຂຶ້ນກຳລັງສອງເດ້ ແລ້ວເຮົາກໍເອົາມາຄູນກັນແມ່ນບໍ່? 0.8 ຄູນ 0.5 ກໍຈະອອກມາເປັນ 0.4 ໂມນເນາະ ຕໍ່ລິດ. ອັນນີ້ແມ່ນຈະເປັນຄຳຕອບຂອງໂຈດເນາະ. ໂອເຄ ຖ້ານ້ອງໃດທີ່ມັກວິດີໂອການສອນຈັ່ງຊີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເພຈຂອງອາຈານດ້ວຍ ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປ.